ສະບາຍດີ, ດຽວມື້ນີ້ລຸງຕົງເຕັງຊິມາບອກເລື່ອງການປະກອບເອກະສານເພື່ອທີ່ຈະຂໍວີຊາໄປເຢຍລະມັນເນາະ ວ່າມັນມີເອກະສານຕົວໃດແດ່ທີ່ເຮົາຈຳເປັນຕ້ອງໄດ້ຊອກຫາເນາະ ເພື່ອໄປປະກອບເອກະສານແລະຂໍວີຊາ. ອັນນີ້ເປັນວີຊາແບບໄປຢ້ຽມຢາມພີ່ນ້ອງເດີ. ອັນທີໜຶ່ງນີ້ກໍຈະເປັນ application form. Application form ໜ້າຕາຊິເປັນແນວໃດ ເບິ່ງຊິ ເຫັນບໍ່? ອັນນີ້ application form ເວລາເຮົາປະກອບແລ້ວມັນກໍຊິເປັນແບບຊີ້ເນາະ. ເວລາເຮົາອັນໃນ fill ຫຼືວ່າເຂົາເອີ້ນວ່າຕື່ມຂໍ້ມູນຂອງເຮົາ ແລ້ວມັນກໍຊິເປັນໜ້າຕາແບບຊີ້. ບາດນີ້ອັນທີສອງ photo ຮູບເນາະ ຮູບຖ່າຍຕິດພາສປອດ ຫຼືວ່າຮູບຕິດຖ່າຍອັນນະຂໍວີຊາເນາະ ຊິມີຂະໜາດ 3.5 ຄູນ 4.5 ກໍຊິໃຫຍ່ໆ ກໍຊິໃຫ້ໜ້າແຈ້ງໆ ແລ້ວກໍໜ້າໃຫຍ່ໆເດີ ບໍ່ເນັ້ນເສື້ອ ແຕ່ວ່າເນັ້ນໜ້າຕາໃຫຍ່ໆ ສອງຮູບເນາະ ສອງໃບ. ແລະ ຕົວທີສາມນີ້ກໍເປັນ employment certificate ກໍຄືໃບຢັ້ງຢືນການເປັນພະນັກງານ. ໜ້າຕາກໍຊິອອກມານີ້ ຈ້ຳກາຄັກແນ່ເດີ ຈ້ຳກາຂອງບໍລິສັດຄັກແນ່ເນາະ. ແລະ ຢູ່ໃນໃບຢັ້ງຢືນການເປັນພະນັກງານນີ້ ພວກເຈົ້າກໍຕ້ອງໄດ້ເອົາໄປປະກອບເປັນທະບຽນວິສາຫະກິດຫັ້ນນະ ໃບຈົດຊື່ເປັນບໍລິສັດຂອງບໍລິສັດທີ່ພວກເຈົ້າເຮັດ. ສະນັ້ນວ່າທຸກຢ່າງ ການເສຍພາສີ ໃບເສຍພາສີອາກອນ ໃບຈົດປະຕັງ ໃບໂນ່ນນີ້ນັ້ນ ເອົາມາໃຫ້ໝົດ ແລ້ວກໍແປເປັນພາສາອັງກິດ. ອັນທີສີ່ bank statement. Bank statement ນີ້ຕ້ອງເຮັດມາເນາະ ຍ້ອນຫຼັງ 6 ເດືອນ ປົກກະຕິ 3 ເດືອນເນາະ ຢູ່ໃນລະບົບເພິ່ນຊິລະບຸວ່າ 3 ເດືອນ ແຕ່ເຮົາເຮັດ 6 ເດືອນເລີຍກໍໄດ້ ບໍ່ເປັນຫຍັງ. ຖ້າມີບັນຊີອັນນະເປັນເງິນກີບກໍເອົາບັນຊີເປັນເງິນກີບ ບັນຊີໂດລາ ຫຼືບັນຊີບາດກໍເອົາເປັນບາດມາ. ຂໍ້ຫ້າ summary book. Summary book ກໍຈະເປັນຕົວນີ້ເນາະ ສຳມະໂນຄົວ ສຳມະໂນຄົວເຮົາຕ້ອງປິ່ນອອກມາເປັນແບບຊີ້ ປິ່ນອອກມາເປັນແບບຊີ້ ແລ້ວກໍແປເປັນພາສາອັງກິດພ້ອມເນາະ. ອັນນີ້ກໍຄືໜ້າທີ່ວ່າແປເປັນພາສາອັງກິດຮຽບຮ້ອຍແລ້ວ. ຕົວທີຫົກ ຕົວທີຫົກກໍຄືບັດເຊີນ ຖ້າວ່າໄປຢ້ຽມຢາມພີ່ນ້ອງເນາະ ຢູ່ຕ່າງປະເທດ ໃຫ້ເຂົາເຈົ້າເຮັດບັດເຊີນມາ ໜ້າຕາມັນຈະເປັນແບບຊີ້. ແລະ ນອກຈາກ invitation paper ຂອງຜູ້ທີ່ເຊີນແລ້ວ ຕ້ອງມີຈົດໝາຍເຊີນຂອງຜູ້ທີ່ເຊີນ ໂດຍຈະຕ້ອງພິມຢູ່ຄອມພິວເຕີ ແລ້ວກໍປິ່ນອອກມາ ແລ້ວກໍລົງລາຍເຊັນໂດຍຜູ້ທີ່ເຊີນ ແລ້ວໃຫ້ເຂົາເຈົ້າຖ່າຍຮູບໃຫ້ແຈ້ງໆ ດີໆ ງາມໆ ແລ້ວສົ່ງກັບມາໃຫ້ເຮົາປິ່ນອອກມາ. ແລ້ວກໍຍັງມີ copy ໜ້າພາສປອດຂອງຜູ້ທີ່ເຊີນເຮົາພ້ອມ ໃຫ້ສົ່ງມາ ແລ້ວກໍຕິດຂັດໄປນຳເດີ. ອັນທີເຈັດແມ່ນ hotel booking. ອັນນີ້ເຮົາໄປຢາມພີ່ນ້ອງ ເຮົາບໍ່ຈຳເປັນຕ້ອງມີກໍໄດ້ເນາະ ເພາະວ່າຢູ່ໃນ application form ເຮົາຊິລະບຸຢູ່ໃນຫັ້ນຮຽບຮ້ອຍແລ້ວວ່າເຮົາຊິໄປພັກຢູ່ໃສ ອັນໃດຈັ່ງໃດເນາະ. ອັນທີແປດນີ້ flight plans ກໍຄືວ່າເຮົາຊິໄປຕ່າງປະເທດ ໄປເຢຍລະມັນ ເຮົາຕ້ອງມີເນາະ ມື້ບິນເຂົ້າເຢຍລະມັນເປັນມື້ທີເທົ່າໃດ ກໍຊິປະມານນີ້. ແລ້ວມື້ອອກມາເດ ເຈົ້າຊິອອກວັນທີເທົ່າໃດ ອອກຈາກປະເທດເຢຍລະມັນ ກໍຕ້ອງມີອັນນີ້. ກໍຄືງ່າຍໆເນາະ ບໍ່ຕ້ອງເຮັດຫຍັງຊັບຊ້ອນ ກໍຄືວ່າຖ່າຍແຄປໜ້າຈໍ ແລ້ວກໍເຮັດເປັນໃບເຈ້ຍໄປຊີ້ໃຫ້ເຂົາເຈົ້າເລີຍ ໃຫ້ເຂົາເຈົ້າຮູ້ວ່າເຮົາຊິອອກມື້ໃດ ຊິເຂົ້າມື້ໃດຊື່ໆ. ບາດນີ້ອັນທີເກົ້າ insurance. Insurance ແມ່ນປະກັນໄພ. ອັນນີ້ກໍຄືປະກັນໄພຕ້ອງຊື້ກ່ອນເນາະ ຊື້ກ່ອນຮຽບຮ້ອຍແລ້ວ ແລ້ວຈະໄປຂໍເອົາວີຊາ. ຖ້າວ່າວີຊາຜ່ານ ກໍໝາຍເຖິງວ່າເຮົານຳໃຊ້ໄດ້ເລີຍ. ຖ້າວ່າວີຊາບໍ່ຜ່ານ ສາມາດເອົາໄປຄືນເຂົາເຈົ້າໄດ້ເດີ ສາມາດເອົາໄປຄືນເຂົາເຈົ້າໄດ້ ເຂົາເຈົ້າຊິຫັກຄັ້ງລະ 7.5 ນີ້ແຫຼະ ໃນການເຄມເອົາເງິນຄືນເນາະ ຄັ້ງລະ 7.5 ຫຼຽນ. ອັນນີ້ກໍຄື insurance ຕ້ອງມີໃຫ້ເຂົາເຈົ້າ. ແລ້ວກໍມື້ນັດ ໃບນັດ ກ່ອນເຈົ້າຊິເຂົ້າໄປພົບເຂົາເຈົ້າ ເຂົ້າໄປຍື່ນເອກະສານ ພວກເຈົ້າຕ້ອງມີໃບນັດ. ສະນັ້ນວ່າພວກເຈົ້າຕ້ອງເຮັດໃບນັດອອນລາຍ ຫຼັງຈາກນັ້ນເອົາຕົວນີ້ໄປໂຊເຂົາເຈົ້າເລີຍເນາະ ກ່ອນຊິເຂົ້າໄປພົບເຂົາເຈົ້າ ຫຼືວ່າໄປຍື່ນເອກະສານ. ອັນນີ້ກໍຄືຂໍ້ມູນຄ່າວໆໃນເລື່ອງການຍື່ນຂໍວີຊາເພື່ອທີ່ຈະໄປເຢຍລະມັນ ດຽວມາບອກຕໍ່ກັນ.